ພິທີສະຫຼຸບປີຮຽນ ແລະ ການສະແດງຂອງນ້ອງນັກຮຽນປະຈຳສົກຮຽນ 2024-2025 ໂຮງຮຽນອະນຸບານປະຖົມມັດທະຍົມສົມບູນສາຍຝົນ ທີ່ເຕັມໄປດ້ວຍບັນຍາກາດຄຶກຄື້ນມ່ວນຊື່ນ ແລະ ຄວາມພາກພູມໃຈຂອງຜູ້ປົກຄອງ. ເຊິ່ງສົກຮຽນປີນີ້ມີນ້ອງນັກຮຽນຍາດໄດ້ໃບປະກາດແດງເຖິງຫ້າຄົນ ຈາກຊັ້ນ ມ.4. ພິທີສະຫຼຸບປີຮຽນ ແລະ ການສະແດງຂອງນ້ອງນັກຮຽນໂຮງຮຽນສາຍຝົນ ປະຈຳສົກຮຽນ 2024-2025 ຈັດຂຶ້ນໃນວັນທີ 29 ມິຖຸນາ 2025 ຢູ່ຫໍວັດທະນະທຳແຫ່ງຊາດ ນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມຂອງທ່ານ ສຸລິເດດ ໝັ້ນຄົງສິນ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງໄຊເສດຖາ, ທ່ານ ບຸນນຳ ສີສຸທຳມະວົງ ຫົວໜ້າຂະແໜງສາມັນ ພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ, ທ່ານ ບຸນເນືອງ ຈັນທອງທິບ ປະທານໂຮງຮຽນອະນຸບານປະຖົມມັດທະຍົມສົມບູນສາຍຝົນ, ມີບັນດາຄະນະການນຳຂັ້ນເມືອງ, ຄະນະຜູ້ອຳນວຍການໂຮງຮຽນ, ຄູອາຈານ ແລະ ນ້ອງນັກຮຽນ ຕະຫຼອດຮອດຜູ້ປົກຄອງເຂົ້າຮ່ວມ. ອາຈານ ບຸນທະວີ ຈັນທອງທິບ ຜູ້ອຳນວຍການໂຮງຮຽນອະນຸບານປະຖົມມັດທະຍົມສົມບູນສາຍຝົນ ໄດ້ຂຶ້ນຜ່ານບົດສະຫຼຸບຫຍໍ້ຜົນການເຄື່ອນໄຫວໃນໄລຍະສົກຮຽນ 2024-2025 ວ່າ ໃນສົກຮຽນຜ່ານມາ, ທາງໂຮງຮຽນມີນັກຮຽນທັງໝົດ 1,060 ຄົນ, ຍິງ 513 ຄົນ, ເພີ່ມຂຶ້ນຈາກສົກຮຽນຜ່ານມາ 27 ຄົນ, ຍິງ 17 ຄົນ. ຕະຫຼອດໄລຍະໜຶ່ງສົກຮຽນຜ່ານມາ, ທາງໂຮງຮຽນໄດ້ພານັກຮຽນ, ຄູອາຈານ ເຄື່ອນໄຫວປະຕິບັດຕາມຫຼັກສູດການຮຽນການສອນ ແລະ ກິດຈະກຳເສີມຫຼາຍດ້ານ ເຊັ່ນ ການແກ້ໄຂນັກຮຽນອ່ອນ, ເສີມສ້າງນັກຮຽນເກັ່ງ, ການສອບເສັງເລື່ອນຂັ້ນ, ຈົບຊັ້ນ, ເຄື່ອນໄຫວວຽກງານອົງການຈັດຕັ້ງມະຫາຊົນ, ການເຄື່ອນໄຫວພາລະ ແລະ ສິລະປະສຶກສາ ແລະ ກິດຈະກຳອື່ນໆ. ທີ່ພົ້ນເດັ່ນແມ່ນໄດ້ດ້ານການສ້າງນັກຮຽນເກັ່ງ, ມີນັກຮຽນສອບເສັງຕິດນັກຮຽນເກັ່ງຂັ້ນເມືອງ ໄປສອບເສັງຕໍ່ໃນຂັ້ນນະຄອນຫຼວງວຽງຈັນທັງໝົດແປດຄົນ, ຊັ້ນປະຖົມສີ່ຄົນ ແລະ ຊັ້ນມັດທະຍົມສີ່ຄົນ. ໃນນັ້ນ, ດ້ານກິລາ ແລະ ສິລະປະສຶກສາ ກໍສາມາດໄດ້ລາງວັນໃນຂັ້ນເມືອງຫຼາຍລາງວັນ, ສ່ວນການສອບເສັງເລື່ອນຂັ້ນ ແລະ ຈົບຊັ້ນ ກໍສາມາດເສັງໄດ້ 100 ສ່ວນ 100. ພິເສດປີນີ້ ມີນັກຮຽນຈາກຊັ້ນ ມ.4 ທີ່ສາມາດຍາດໄດ້ໃບປະກາດແດງຈາກການເສັງຈົບຊັ້ນທັງໝົດຫ້າຄົນ ທີ່ໄດ້ຮັບສິດທິພິເສດທຶນການສຶກສາຈາກໂຮງຮຽນໃນສ່ວນຫຼຸດ 20 ສ່ວນ 100 ຕະຫຼອດໄລຍະ 3 ປີ ຄື ຊັ້ນ ມ.5 ຫາ ມ.7. ນອກນີ້, ໃນພິທີຍັງໄດ້ຮັບຊົມການສະແດງຂອງນ້ອງນັກຮຽນທີ່ມາສ້າງສີສັນຮອຍຍິ້ມ ແລະ ຄວາມມ່ວນຊື່ນໃຫ້ກັບຄູອາຈານ ແລະ ຜູ້ປົກຄອງ, ພ້ອມທັງສະຫຼັບສັບປ່ຽນການມອບໃບຍ້ອງຍໍໃຫ້ກັບໂຮງຮຽນ, ຍ້ອງຍໍຄູອາຈານ, ຍ້ອງຍໍຜູ້ປົກຄອງ, ມອບໃບຢັ້ງຢືນການຈົບຊັ້ນອະນຸບານ, ຍ້ອງຍໍນັກຮຽນເສັງຈົບຊັ້ນປະຖົມທີ່ໄດ້ອັນດັບທີໜຶ່ງ ແລະ ທີສອງຂອງເມືອງ, ມອບຫຼຽນຄຳເປັນລາງວັນໃຫ້ກັບນັກຮຽນທີ່ສອບເສັງໄດ້ອັນດັບທີໜຶ່ງທຸກເດືອນ ຕະຫຼອດສົກຮຽນຈຳນວນ 12 ຄົນ, ມອບໃບປະກາດແດງໃຫ້ກັບນ້ອງນັກຮຽນຊັ້ນ ມ.4 ຈຳນວນຫ້າຄົນ ແລະ ມອບໃບປະກາສະນີຍະບັດຊັ້ນ ປ.5, ຊັ້ນ ມ.4 ແລະ ຊັ້ນ ມ.7 ພ້ອມດ້ວຍການຍ້ອງຍໍຜົນງານດີເດັ່ນອື່ນໆຂອງນ້ອງນັກຮຽນຕື່ມອີກ.